ປະທານສູນກາງແນວລາວສ້າງຊາດ ໄດ້ມີຄຳເຫັນໂອ້ລົມຕໍ່ກອງປະຊຸມຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ແລະ ການຈັດຕັ້ງປະຕິບັດວຽກງານຂອງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວສະໄໝທີ 9. ພາຍຫຼັງດຳເນີນກອງປະຊຸມຄົບຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວຄັ້ງທີ 2 ສະໄໝທີ 9 ມາເປັນເວລາ 1 ວັນ ໃນຕອນເຊົ້າຂອງວັນທີ 30 ມັງກອນ 2026, ບັນດາຜູ້ແທນເຂົ້າຮ່ວມກອງປະຊຸມໄດ້ຮັບຟັງການປະກອບຄຳຄິດຄຳເຫັນ, ການໂອ້ລົມຈາກສະຫາຍ ສາດສະດາຈານປະລິນຍາເອກ ກີແກ້ວ ໄຂຄຳພິທູນ ກຳມະການກົມການເມືອງສູນກາງພັກ, ປະທານສູນກາງແນວລາວສ້າງຊາດ, ຜູ້ຊີ້ນຳອົງການຈັດຕັ້ງມະຫາຊົນ. ສະຫາຍໄດ້ກ່າວວ່າ ກອງປະຊຸມໃນຄັ້ງນີ້ແມ່ນມີຄວາມໝາຍຄວາມສຳຄັນທີ່ສຸດ, ເປັນການເປີດສັງກັດໃໝ່, ເພາະເປັນການປຶກສາຫາລືຄັ້ງທຳອິດ ພາຍຫຼັງສຳເລັດກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9. ຈົ່ງພ້ອມກັນຄົ້ນຄວ້າ, ຕົກລົງ ແລະ ຜັນຂະຫຍາຍມະຕິກອງປະຊຸມໃຫຍ່ຂອງຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 9 ໃຫ້ກາຍເປັນຜົນງານແຜນການລະອຽດ ໃນການກຳນົດທິດທາງໃນການນຳພາ, ຊີ້ນຳ ແຕ່ນີ້ຈົນເຖິງກອງປະຊຸມໃຫຍ່ຜູ້ແທນຊາວໜຸ່ມທົ່ວປະເທດຄັ້ງທີ 10 ຕາມຄຳຂວັນທີ່ວາງໄວ້ວ່າ ເພີ່ມທະວີໃນການຫັນປ່ຽນຢ່າງແຂງແຮງ, ເຕົ້າໂຮມ, ປຸກລະດົມ, ຂົນຂວາຍຊາວໜຸ່ມ, ເຍົາວະຊົນລາວບັນດາເຜົ່າ, ປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມ, ຫັນເປັນດິຈິຕອນຕາມທິດ ສ້າງຄວາມເຂັ້ມແຂງເປັນເຈົ້າຕົນເອງ. ແລະ ພ້ອມດຽວກັນນັ້ນກໍໄດ້ເນັ້ນໜັກຕື່ມອີກວ່າ ຫ້າຈຸດສຸມ ກໍຄືຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວ ຕ້ອງນຳໄປຄົ້ນຄວ້າ ແລະ ຜັນຂະຫຍາຍຢ່າງມີເນື້ອໃນ, ເລິກເຊິ່ງ ແລະ ສ້າງເປັນການຫັນປ່ຽນຢ່າງແຂງແຮງ ດັ່ງນີ້: ເພີ່ມທະວີວຽກງານສຶກສາອົບຮົມການເມືອງແນວຄິດຕິດພັນກັບຍຸກດິຈິຕອນ, ສ້າງການຫັນປ່ຽນຢ່າງແຂງແຮງໃນການຈັດຕັ້ງ ແລະ ການບຳລຸງສ້າງພະນັກງານ, ປະຈັນບານເຂົ້າໃນການພັດທະນາເສດຖະກິດສັງຄົມ, ຫັນເປັນດິຈິຕອນ, ສ້າງຄວາມເຂັ້ມແຂງເປັນເຈົ້າຕົນເອງ ແລະ ເອົາໃຈໃສ່ວຽກງານພົວພັນຮ່ວມມືສາກົນຢ່າງເປັນເຈົ້າການ ແລະ ຢ່າງມີຈຸດສຸມ. ພາລະກິດໃນການນຳພາຊາວໜຸ່ມໃນສະໄໝທີ 9 ແມ່ນມີຄວາມທ້າທາຍ ແລະ ເຕັມໄປດ້ວຍກາລະໂອກາດໃໝ່. ຕາງໜ້າກົມການເມືອງສູນກາງພັກ ຂໍຮຽກຮ້ອງມາຍັງຄະນະບໍລິຫານງານສູນກາງຊາວໜຸ່ມປະຊາຊົນປະຕິວັດລາວທຸກສະຫາຍ ຈົ່ງເຊີດຊູຄວາມເປັນເຈົ້າການ, ຄວາມສາມັກຄີເປັນເອກະພາບ, ເປັນແບບຢ່າງຂອງຄວາມກ້າຫານ, ຫົວຄິດປະດິດສ້າງ ແລະ ຄວາມເຂັ້ມແຂງເປັນເຈົ້າຕົນເອງ. ເຊື່ອໝັ້ນວ່າ ອົງການຈັດຕັ້ງຊາວໜຸ່ມປະຊາຊົນປະຕິວັດລາວ ຈະສືບຕໍ່ພາລະກິດອັນມີກຽດສະຫງ່າຂອງຕົນ ໃນການດຳເນີນການໃຫ້ປາກົດຜົນເປັນຈິງ, ເປັນການປະກອບສ່ວນອັນໃຫຍ່ຫຼວງເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດໄປຕາມທິດສັງຄົມນິຍົມ.